ທີແລກວ່າຊິໃສ່ນັອດກ້ຽວທຸກຄົນ ແຕ່ວ່າທາງຊ່າງເພິ່ນວ່າເອົາຕະປູຕອກເອົາ ເຮົາຈະໄດ້ໄປປ່ຽນເນາະ ຈະໄດ້ໄປປ່ຽນນັອດກ້ຽວ ຕອກເອົາຈະແໜ້ນກວ່າກັນເພິ່ນວ່າເນາະ. ນັອດກ້ຽວກໍປະມານນີ້ ມັນໄດ້ດັນ ມັນກໍໄດ້ລຸມເລີຍ ມັນລຸມໝົດເລີຍ ພາສາລາວ ລຸມກໍລຸມເລີຍເນາະ. ເພາະວ່ານັອດກ້ຽວນີ້ຈະດີເນາະ ຄັນວ່າຕະປູຈະແໜ້ນກວ່ານີ້ເນາະ. ແໜ້ນ ມັນມີແບບມັນໃຫຍ່ເດ້. ໂດຍ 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 ທີ່ເຮົາກໍຊິຖືເມືອປ່ຽນເນາະທຸກຄົນ ກໍໄປປ່ຽນນຳເອື້ອຍເພິ່ນ ເພິ່ນໜ້າຈະປ່ຽນໃຫ້ຢູ່ດອກ. ເອົາ ທຸກຄົນ ເຮົາມາເບິ່ງດິນບລັອກເນາະ ເພາະວ່າເຮົາຢາກໄປກໍ່ຂັ້ນໄດທຸກຄົນ ກໍຄືເພິ່ນວ່າກ້ອນ 4000 ເນາະ ກ້ອນ 4000 ຈະເປັນກ້ອນນ້ອຍ ກ້ອນໃຫຍ່ຫຼາຍປານໃດເອື້ອຍ ກ້ອນໃຫຍ່ມີບໍ່? ມີແຕ່ກ້ອນອັນນີ້ໝົດແລ້ວ ບໍ່ມີກ້ອນ ມີແຕ່ສ່ຳນີ້ເນາະ. ກ້ອນໃຫຍ່ຄືເກົ່າ ກ້ອນ 6000 ກ້ອນ 6000. ໂອ້ ໂດຍ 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 ອັນນີ້ຈະເປັນກ້ອນ 4000 ເນາະ. ຍັງດົນເຕີບບໍ່ເພິ່ນຈັ່ງຊິມາແຕ່ເອົາຊາຍ? ຈັ່ງວ່າລະ ຈັກໜ້ອຍພຸ້ນລະ. ໂອ້ ຈັກໜ້ອຍ ດຽວເຮົາຊິມາໃໝ່ເດີ. ຄືເຮົາມາເບິ່ງດິນບລັອກໄວ້ທຸກຄົນ ເພາະວ່າປະມານວ່າ 50 ກ້ອນໜ້າຈະພໍ ອັນຕີນຂັ້ນໄດແທ່ງເຮືອນປ້າໃບເນາະທຸກຄົນ. ເອົາ ຈັ່ງໃດເຮົາຊິມາໃໝ່ເດີເອື້ອຍເດີ ເນາະທຸກຄົນ. ມາແລ້ວເຮົາຈັ່ງຊິມາໃໝ່ ເພາະວ່າເຮົາບໍ່ພໍ້ອັນທາງອ້າຍເພິ່ນ. ໂອ້ຍ ພີ່ນ້ອງເອີຍ ຖາມເບິ່ງດິນບລັອກ ໂອ້ ແພງອີ່ຫຼີ. ຫື? ໂຕໃຫຍ່ຫັ້ນ ບໍ່ເຈົ້າວ່າຢູ່ບ້ານນາເທົ່າໃດເກາະ? 4000 6000 ແຕ່ວ່າໂຕນ້ອຍຫັ້ນ 4000. ມັນມີໂຕນ້ອຍແລະໂຕໃຫຍ່ເດ້ ມັນມີໂຮງນ້ອຍໂຮງໃຫຍ່. ປາດໂທ້ ທຸກຄົນເອີຍ ກໍຄືແພງເຕີບເນາະ ແຕ່ເຮົາບໍ່ພໍ້ເຈົ້າຂອງເພິ່ນ ພໍ້ເຈົ້າຂອງເພິ່ນຈັ່ງເຮົາຊິໄປຖາມໃໝ່ ບາງທີເຮົາກໍຊິໃຫ້ເອື້ອຍເພິ່ນໄປຊື້ທຸກຄົນ. ໂອ້ ແລ້ວລະໃສ່ລູກຕອກລູກຕິ່ງຫຼາຍງາມເດ້ທຸກຄົນ ບາດນີ້ເນາະ. ບາດເຮົາແອ້ມຈັກໜ້ອຍມັນກໍຊິຂຶ້ນສີເລີຍທຸກຄົນ. ຄັກແລ້ວບາດນີ້. ໂອ້ ໄດ້ຫຍັງຫຳ? ເອົາ ສະບາຍດີ. ສະບາຍດີ. ໂອ້ ໄດ້ຫຍັງຫຳບາດນີ້ຫະ? ໄດ້ໝາກຍົມ. ໄດ້ໝາກຍົມ. ໂດຍ. ກິນບໍ່ນົມ? ກິນບໍ່ນົມ? ຫຳ. ກິນ. ທຸເປັນບໍ່? ທຸຫຍ້າ ທຸຫຍ້າເປັນບໍ່? ທຸດູ. ທຸດູ. ຄັນທຸແລ້ວຊິໃຫ້ກິນນົມ. ທຸ ນົບມືຂຶ້ນ. ທຸຫຍ້າຫວາ? ທຸຫຍ້າ. ເວົ້ານຳແມ່. ທຸຫຍ້າ. ເອີ ທຸຫຍ້າ. ໂອ້ ໄດ້ທຸຫຍ້າແລ້ວເນາະ. ອັນຄືເຮົາຢາກຖາມອ້າຍ ໃສອ້າຍເພິ່ນເດ້ ເພິ່ນຂັບລົດໄຖເປັນບໍ່? ເພິ່ນຂັບລົດໄຖ ເປັນ. ເປັນເນາະ. ໂດຍ. ເຮົາຊິໃຫ້ອັນ ເອົາໄປຊື້ນົມເດີ. ຂອບໃຈເດີ. ຊື້ນົມ 10,000 ກີບທຸກຄົນ. ຂອບໃຈແມ່. ອ້າຍເພິ່ນ ເຮົາຊິໄປຫາອ້າຍເພິ່ນກ່ອນເນາະທຸກຄົນເນາະ. ກໍຄືເຮົາຢາກໃຫ້ເພິ່ນໄປເອົາດິນບລັອກຕອນແລງເນາະ ເພາະວ່າທາງເຈົ້າຂອງດິນບລັອກ ຄັນໃຫ້ເຂົາເຈົ້າມາສົ່ງ ເຂົາເຈົ້າກໍໜ້າຈະເອົາແພງກວ່າຫັ້ນທຸກຄົນ. ໂອ້ ແທ່ງດິນບລັອກໄດ້ແລ້ວເດ້ອ້າຍນີ້ ຂຶ້ນໄດ້ແລ້ວເດ້ນີ້ ແຈບດີອີ່ຫຼີທຸກຄົນເອີຍ. ຄັກແລ້ວ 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 ມັນແໜ້ນດີ. ສຸບໃສ່ໂລດແລ້ວນີ້. ເປັນໃດ ເຮົາວ່າຢາກໃຫ້ເຈົ້າອັນ ໄປເອົາດິນບລັອກໄດ້ບໍ່? ຢູ່ໂຕໂນ້ນ. ໂດຍ. ໂດຍ ໄດ້. ກໍຄືອັນ ຢາກຢືມລົດໄຖເຂົາເຈົ້າຫັ້ນແຫຼະ ຢືມໄດ້ຢູ່ບໍ່ເຂົາວ່າ? ໄດ້ ລົດໄຖລຸງ. ໂອ້ ໄປ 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 ໄປນັ່ງຢູ່ພຸ້ນກ່ອນໄປ. ຊິໃຫ້ເພິ່ນໄປຊື້ດິນບລັອກເນາະທຸກຄົນເນາະ ເພາະວ່າທາງຊ່າງເພິ່ນກໍຕ້ອງການ ພາຍໃນມື້ອື່ນກໍວ່າແມ່ນເພິ່ນຕ້ອງການເນາະ. ກໍຄືເພິ່ນໃສ່ລູກຕິ່ງແລ້ວແຫຼະທຸກຄົນນີ້ເນາະ ຈັກໜ້ອຍກໍຈະແລ້ວເລີຍ ໃສ່ລູກຕິ່ງ. ເ ພິ່ນໃສ່ລູກຕິ່ງແລ້ວເພິ່ນກໍຈະມຸງ ແດດອ່ອນໆ ແລ້ວເພິ່ນຈະມຸງ ມຸງແລ້ວ ແລ້ວເພິ່ນຈະຢາກໄດ້ດິນບລັອກເນາະ ມາກໍ່ແຕ່ງຄັນໄດເນາະ ແລະເພິ່ນຈະແອ້ມ ແອ້ມແລ້ວຄືເສັດສິ້ນພາລະກິດເລີຍທຸກຄົນເນາະ. ຊິໃຫ້ຊ່າງກິນແຈ່ວບໍ່ນີ້ຫະ? ໂດຍ. ໂອ້ ເອົາ ນັ່ງຢູ່ກ່ອນ ອ້າຍ ນັ່ງຢູ່ກ່ອນ. ອັນຄືທາງເຮົາຢາກໃຫ້ເຈົ້າກັບເອື້ອຍນີ້ໄປຊື້ດິນບລັອກ. ໂດຍ. ດິນບລັອກ ດິນຈີ່ຫັ້ນແຫຼະ ດິນບລັອກຫັ້ນແຫຼະ ກ້ອນ 4000 ໃຫ້ເອົາ 50 ກ້ອນ. ໂດຍ. 50 ກ້ອນ ພໍບໍ່ຊ່າງເຈົ້າວ່າ? 50 ໜ້າຈະພໍເນາະ. 50 ກ້ອນກະຖືກຢູ່ ກ້ອນ 4000 ຫ້າສີ່ 20 200,000 ແມ່ນບໍ່? ບໍ່ແມ່ນ ສີ່ຫ້າ 20 ກ້ອນ 4000 ກະຖືກລະ 200,000 ເນາະ. ກ້ອນ 4000 ໂຕໃຫຍ່ຫັ້ນຫົກ ເອົາໂຕ 4000 ສີ່ຫ້າ 20 ກະ 200,000 ແມ່ນບໍ່? ໂດຍ. 200,000 ບາດນີ້ໄປໃສ່ປູນກະ 80 ກະເປັນ 300,000 ປາຍ 360,000. ໂດຍ. ເຮົາຊິໃຫ້ເພິ່ນ 400,000 ເນາະທຸກຄົນ ກະໃສ່ນ້ຳມັນໃຫ້ເພິ່ນເລີຍ. ໂດຍ. 400,000 ບາດນີ້ທາງເຮົາກະເງິນເຫຼືອລ້ານປາຍທຸກຄົນ ເພາະວ່າເງິນ 2 ລ້ານປາຍໃຫ້ຊ່າງນີ້ 600,000 ເນາະ ກະຍັງເຫຼືອລ້ານປາຍ. ບາດນີ້ເຮົາຊິໃຫ້ເພິ່ນອີກ 400,000 ກະເຫຼືອລ້ານປາຍອ່ອນໆ ບາດນີ້ທຸກຄົນ ເພາະວ່າເຮົາກະຊິໄປຊື້ອັນ ອີຫຍັງ ບໍ່ ອັນເຫຼັກຕະປູກະວ່າແມ່ນ ແລ້ວກະພວກຢວງຈັບຫັ້ນເດ້ ຈັບບານປະຕູຫັ້ນເດ້ ພວກອັນບານພັບ ພວກບານພັບເນາະທຸກຄົນເນາະ. ເອົາ ອ້າຍ 400,000 ແລ້ວກະອັນທີ່ເຫຼືອກະໃສ່ນ້ຳມັນໃຫ້ເພິ່ນເດີ. ໂດຍ. ໃສ່ນ້ຳມັນໃຫ້ເພິ່ນ. ທາງເຮົາກະຍັງລ້ານປາຍທຸກຄົນເນາະ ຍັງລ້ານປາຍອ່ອນໆເນາະ. ດຽວເຮົາກະຊິບອກທາງເອື້ອຍເພິ່ນເນາະ ກະຄືອັນເຮົາຊິໄປຊື້ຢວງພວກອັນນັ້ນອັນນີ້ແດ່ເດ້ ກະຍັງຫຼາຍຢ່າງຢູ່ທຸກຄົນ ແຕ່ໄຄຢູ່ ໄຄແບບວ່າມັນໃກ້ຊິສຳເລັດແລ້ວເນາະ. ໂດຍ. ມັນໃກ້ຊິສຳເລັດແລ້ວ ເພາະວ່າທາງບ່າວສັນຍາໄປແລ້ວກີ້ນີ້ບໍ່ພໍ້ເພິ່ນ ເພິ່ນໄປຫາດິນຊາຍ ຫາດິນຊາຍມາເຮັດບລັອກ ຫາດິນຊາຍມາຕີບລັອກເພິ່ນຫາ ເພິ່ນໄປເອົາຢູ່ຫ້ວຍບ້ານເພິ່ນພຸ້ນແຫຼະ. ກະຄືທາງຊ່າງເພິ່ນກະໃກ້ຊິເສັດສິ້ນແລ້ວ ເພິ່ນກະຢາກກໍ່ບືນ ໃຫ້ເອື້ອຍໄປເອົາຕອນແລງກະໄດ້ ໄປເອົາຕອນແລງ. ບ່າວສັນຍາຊິຍ່າງລອບໆໃຫ້ FC ໄດ້ເບິ່ງນຳກັນເນາະ. ຄ້າຍໆໂມເດີນທຸກຄົນ ແຕ່ວ່າບໍ່ຄ້າຍເນາະ ກະຄືທາງເຮົາມຸງຍາວເລີຍເນາະ ແຕ່ມັນກະງາມຢູ່ເດ້ທຸກຄົນ. ມັນເປັນແບບວ່າເຮືອນບູຮານກະວ່າແມ່ນເນາະ ເຮືອນບູຮານຈະເປັນແບບນີ້ທຸກຄົນ. ນີ້ເດ້ ນີ້ຄັນໄດ ນີ້ກະແມ່ນເດ້ ໄມ້ເສັ້ນ ຄັນໄດກະສອງໂຕແຫຼະເດ້. ໃສ່ລູກຕິ່ງກະຊິແລ້ວແຫຼະທຸກຄົນ ກະຄືອັນເພິ່ນຈະຕ້ອງການດິນບລັອກ ເພື່ອຊິມາກໍ່ແທ່ງຄັນໄດ ຄິດວ່າຊິຜ່ອນດອກ. ໂອ້ ໄປແຮງແພງກວ່າເກົ່າ ເພາະວ່າມັນແພງນຳປູນເນາະ. ແພງນຳປູນ ປູນກະ 85 ແຫຼະ ສອບໜຶ່ງ. ບາດນີ້ຄ່າເພິ່ນຕີ ຄ່າເພິ່ນໄປເອົາດິນຊາຍອີກ ເພິ່ນກະຈະໄລ່ສ່ຳນັ້ນທຸກຄົນ. ບໍ່ເຂົ້າແລ້ວບາດນີ້ ແຕ່ຕັດອັນຫຍັງ ຕັດ ພາເຊລາຫັ້ນບໍ່ເຂົ້າເລີຍເນາະ ຫຼືວ່າເຫຼັກສີຫ້ຽນແລ້ວບໍ່? ຕັດຍາກ ອໍ ໂດຍ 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 ເອົາໃໝ່ບໍ່ເຫຼັກສີ? ຢ່າແລ້ວບໍ່? ເພິ່ນວ່າຢ່າແລ້ວເນາະ ຄັນວ່າເອົາໃໝ່ກະຊິຊື້ມາ. ຜູ້ໜຶ່ງຕັດທາງໜຶ່ງ ຜູ້ໜຶ່ງຕັດທາງໜຶ່ງເນາະທຸກຄົນ ມັນກໍຈະໄວເນາະ. ປາດໂທ້ ເມື່ອວານນີ້ເຕັມຄຸທຸກຄົນ ແຕ່ວ່າອັນນີ້ບົກລົງຫຼາຍເຕີບແລ້ວເນາະ. ແຕ່ວ່າເພິ່ນຊິກິນສົ້ມໝາກຍົມອີກບໍ່ມື້ນີ້? ເອົາໝາກຍົມອີກບັດນີ້. ມາກິນກ່ອນຊ່າງ ກິນກ່ອນກໍໄດ້. ເຈົ້າຄືບໍ່ໃສ່ຮູເລີຍ ລົດຢືນເຮັດເລີຍ. ຖະໜັດແບບໃຜແບບມັນເນາະ. ທີແລກວ່າຊິໃສ່ນອດກ້ຽວທຸກຄົນ ແຕ່ວ່າທາງຊ່າງເພິ່ນວ່າເອົາຕະປູຕອກເອົາ ເຮົາຈະໄດ້ໄປປ່ຽນເນາະ ຈະໄດ້ໄປປ່ຽນນອດກ້ຽວ ຕອກເອົາຈະແໜ້ນກວ່າກັນເພິ່ນວ່າເນາະ. ນອດກ້ຽວປະມານນີ້ ມັນໄດ້ດັນ ມັນກໍໄດ້ລຸມເລີຍ ມັນລຸມໝົດເລີຍ ພາສາລາວ ລຸມກໍລຸມເລີຍເນາະ. ເພາະວ່ານອດກ້ຽວນີ້ຈະດີເນາະ ຄັນວ່າຕະປູຈະແໜ້ນກວ່ານີ້ເນາະ. ແໜ້ນ ມັນມີແບບມັນໃຫຍ່ເດ້. ໂດຍ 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 ທີ່ເຮົາກໍຊິຖືເມືອປ່ຽນເນາະທຸກຄົນ ກັບປ່ຽນນຳເອື້ອຍເພິ່ນ ເພິ່ນໜ້າຈະປ່ຽນໃຫ້ຢູ່ດອກ ຄິດວ່າ. ເອົາດູອ້າຍ ສອນດູ ຢ້ານມັນຂາດເນາະ. ສອດໃຫ້ບໍ່? ເອີ ປ່ຽນຖົງເລີຍກໍໄດ້ ປ່ຽນຖົງເລີຍ ເພາະວ່າມັນຂາດຫຼາຍແຫຼະ ປ່ຽນຖົງເລີຍເນາະ. ຊິໄປປ່ຽນນຳເພິ່ນ. ຕະປູນີ້ຄິດວ່າຈັກໂລຈັ່ງຊິພໍ? ມາຊໍ ໄປ ຫຼາຍໂລເຕີບ ໃຫ້ເອົາມາເພີ່ມອີກຈັກໂລ ກໍຄືນີ້ຍັງຫຼາຍຢູ່ທຸກຄົນເນາະ ນີ້. ໂອ້ ມາອີກປະມານ 2 ໂລນີ້. ອັນນີ້ໂລໜຶ່ງ ເອົາບໍ່? ອັນນີ້ແມ່ນແຫຼະໂລໜຶ່ງ ບໍ່ຈຳໄປໃສ່ແຫຼະຖົງໜຶ່ງແມ່ນບໍ່? ບໍ່ຄ່ອຍຊື້ 2 ໂລໄດ້ ຢ່າງລະ 2 ໂລ. ອັນນີ້ໂລໜຶ່ງ ອັນນີ້ ເອົາອີກປະມານໂລໜຶ່ງກໍ ພໍເນາະ. ເອົາອີກປະມານໂລໜຶ່ງເພິ່ນວ່າທຸກຄົນ. ໂອ້ ຖົງຢາງໜ້ອຍໂພດເນາະ. ລວມອັນເຂົາຕົວຍັງຕົ້ນຕົວນອກ ບໍ່ ມັນຂາດຫຼາຍແຫຼະ. ມີບໍ່ຖົງຢາງໃຫຍ່? ໃຫ້ອ້າຍເພິ່ນຫາຖົງຢາງໃຫຍ່ມາເນາະ. ໃສ່ພີໆ ເອົາທາງພີໆ. ໃຜແຕ່ວ່າໝາກໄມ້ບໍ່ໄດ້ອຶດເນາະ ຊ່າງເນາະ. ຢາກກິນໝາກຍົມກໍໄດ້ກິນ. ໝາກໄຜ່ນີ້ຍັງກິນບໍ່ໄດ້ ມັນບໍ່ສຸກເນາະ. ບັດໃສ່ລູກຕິ່ງແລ້ວ ໂອ້ ງາມທຸກຄົນເນາະ. ເຮົາຢູ່ເຈາະໆ ກໍຊິຄືວ່າຫ່າງ ບັດຢູ່ໃກ້ມັນບໍ່ໄດ້ຫ່າງນະທຸກຄົນ ບໍ່ໄດ້ຫ່າງນະ. ໂອ້ ຖີ່ເນາະ. ເພິ່ນຈະສະຫຼັບສັບປ່ຽນກັນເຮັດເນາະ, ຜູ້ໜຶ່ງຈະໃສ່ລູກຕິ່ງ ຜູ້ໜຶ່ງຈະຕັດໄມ້ໂຕນັ້ນໂຕນີ້ເນາະ, ກໍຈະໄວທຸກຄົນ. ຫຼັງຈາກໃສ່ລູກຕິ່ງແລ້ວ ເພິ່ນກໍຈະຂຶ້ນໄປມຸງ ຈະສຳເລັດເລີຍໃນການມຸງເນາະ. ຄືທາງບ່າວສັນຍາກໍຊິແລ່ນຫັ້ນແລ່ນນີ້ທຸກຄົນ, ຄືເຮົາຊິໄປເບິ່ງອັນຕະປູ ແລ້ວກະຢວງຈັບ. ປະຕູໃຫຍ່ນີ້ບານພັບຈັກອັນ? ສາມພໍບໍ່? ສາມ ຫົກ ຫົກບໍ່? ເອີ ສອງປອງ. ເອີ ຫົກ ແມ່ນ. ຫົກ ຫົກສອງປອງ ຫົກກະພໍດີເປັນ ຕົວນ້ອຍ 14 ເນາະ. 14 ເທິງຕົວນ້ອຍເນາະ. ແຕ່ວ່າກ້ອນລັອກນີ້ເປັນແປດເນາະ ບໍ່ຖືກເດ້ ແປດ ສອງ ສີ່ ຫົກ ແປດ 10 12. ໂອ້ ຈະໝົດຫຼາຍເຕີບທຸກຄົນເອີຍ ເງິນຍັງລ້ານປາຍນີ້ໜ້າຈະໝົດເລີຍ ກະວ່າເນາະ. ກະຄືເຮົາຢວງມັນນີ້ທຸກຄົນ ແລ້ວກະອັນລັອກນີ້ເນາະ ກ້ອນລັອກເນາະ ລຸ່ມເທິງເນາະ. ຄັນເຮົາບໍ່ລັອກລຸ່ມເທິງນີ້ ບາດໃໝ່ມັນຫ່ຽວ ມັນຈະບໍ່ເຂົ້າເດ້ທຸກຄົນ ມັນຈະບໍ່ເຂົ້າ. ແລ້ວບໍ່ຕ້ອງຂີ່ ເອົາຕົວນີ້ ເອົາຕົວນີ້ ຕັດຕົວໜຶ່ງໄປເອົາຕົວໜຶ່ງແທກບໍ່ ເປະ. ທາງຊ່າງກໍເລີ່ມຊິມີແຮງໝອນແລ້ວແຫຼະເນາະ ແນມເບິ່ງກໍຍັງວ່າບໍ່ຫຼາຍປານໃດ. ມີໂຕນີ້ເຮີ້ຍ ເຂົ້າມັນ ແລ້ວໂຕນີ້ບໍ່ ດີບໍ່? ຄັນຈະກິນແຈ່ວ ກິນແຈ່ວກ່ອນ ອັນເພິ່ນເອົາມາໃຫ້ແລ້ວ. ແຈ່ວປາແດກຖືກຢູ່ດອກ ກັບໝາກມ່ວງ. ຕໍ່ໄດ້ມາເທົ່າໃດ? ເອົາມາ ຕໍ່ຕົວນັ້ນໄປ ເອີ ຕໍ່ເທົ່ານັ້ນແຫຼະ. ຕໍ່ເອົາຕົວເທິງນະ ເອີ ດຽວຈະຫາຕົວນັ້ນ ຈ່າຍ ຢຸດມັນໄໝ. ຂະໜາດວ່າຫົກກັບເກົ້ານີ້ຍັງເຫຼື່ອມກັນບໍ່ຫຼາຍປານໃດເນາະ. ຄັນໄປເອົາຫົກກັບແປດ ໂອ້ຍ ບໍ່ເຖິງເລີຍເນາະ. ບໍ່ຫຼາຍປານໃດ ແຕ່ວ່າບໍ່ກົວດອກທຸກຄົນເອີຍ. ຫຼາຍເຕີບຢູ່ເນາະ. 10 ເຊັນ. ໃກ້ຊິສຳເລັດເສັດສິ້ນແລ້ວແຫຼະ ຍັງອີກບໍ່ກີ່ມື້ເອງເນາະທຸກຄົນ. ນີ້ເທັງແມັດ ເອີ ເຂົາມັນ ເອີ ມັນໜ້ອຍແທ້ ວ່າ ມັນຊິໜ້ອຍແນວໃດ ໃຫຍ່ແລ້ວເປັນແນວໃດ? ເອົາທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ໄປຫາປ່ຽນຕະປົງຕະປູ. ຈັ່ງໃດກໍຝາກໄປຕິດຕາມຄລິບໜ້າທຸກຄົນ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.